ເນາະ. ໃສຊະ ນ້ອງໆ ຫຼານໆ ມານຳລາງ ເຮົາມາເຊົ້າໂພດຈັກເນາະ. ອັນນີ້ຄືເຂດທີ່ທີມງານໄປຖ່າຍ ຫຼືວ່າເຄີຍຊ່ອຍເຫຼືອມາ ພີ່ນ້ອງເນາະ. ເປັນເຂດທີ່ພວກເຮົາເຄີຍຊ່ອຍເຫຼືອມາ. ອໍ ໂທ້ເນາະ ມີແຕ່ໄວສະລຸ້ນ ພີ່ນ້ອງເນາະ. ສຽງຂຽງດັງຕ່ຳໆ ຂັບໝູ່ບ້ານ ພີ່ນ້ອງເນາະ. ເອົ້າ ບໍ່ໄດ້ເຂົ້າມາແຕ່ຫຼາຍມື້ແລ້ວ ພີ່ນ້ອງເນາະ. ເອົ້າ ກ່ອນອື່ນທາງບ່າວເຜິ້ງກໍກາບທັກທາຍເດີ ພີ່ນ້ອງເດີ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ເປີດຄລິບເປີດພາບອອກມາກະພີ້ແຫຼະ ຢູ່ກາງບ້ານຮ້ານຫຍ້າພີ້ ພີ່ນ້ອງເອີຍເນາະ. ມື້ນີ້ກະຂຶ້ນເຮືອນໃໝ່ໃສ່ຫຍ້າງາມໃຫ້ທາງນ້ອງປັອບເພິ່ນ ພີ່ນ້ອງເນາະ. ມື້ສັນວັນດີ ມື້ສີວັນງາມແຫຼະເນາະ ກະມາ ເດີ ມາເດີ ມາເດີ ເນີຍເນາະ. ໄດ້ ບ້ານເອີ້ນໝອນທຳມະ ຮະ ໝອນທຳມະ ບ້ານເຂົາເອີ້ນ. ເອີ ຊ່າງວ່າແທ້. ອ້າວເນາະ ຈັ່ງຊີ້ເດ້ ໝອນອັນນີ້ລະຫວາ ໝອນຫຼ່ຽມລະຫວາເພິ່ນເອີ້ນ. ບໍ່ ບ້ານເຂົາເອີ້ນໝອນທຳມະ. ເພາະວ່າເວລາເພິ່ນເຮັດບຸນພະເວດເດ້ ເພິ່ນຊິເອົາຫ້ອຍໃສ່ທາງທ້ອງ ທ້ອງມ້າ ທ້ອງມ້າທ້ອງຊ້າງເດ້. ອັນນີ້ພີ່ນ້ອງເນາະ ເພິ່ນກໍເອີ້ນໝອນທຳມະ. ໂດຍ ໝອນຮອງທຳມະ. ບໍ່ແລ້ວ ມັນເຮັດແທນທຳມະເດ້. ເຫັນວ່າ ມັນເປັນຫຼ່ຽມ ເປັນຫຼ່ຽມຢູ່ເນາະ. ເວົ້າຂໍໂທດຂໍອະໄພພີ່ນ້ອງ ແລ້ວກໍບ້ານຂ້ອຍເອີ້ນຈັ່ງຊັ້ນອີ່ຫຼີພີ່ນ້ອງເນາະ. ຈັ່ງຊັ້ນໃດ໋ ເພາະວ່າເພິ່ນຊິເອົາຫ້ອຍໃສ່ທ້ອງຊ້າງທ້ອງມ້າເດ້ ເວລາເພິ່ນແຫ່ພະເວດຫັ້ນນະເນາະ. ແມ່ນຄວາມລາວ. ມາຊ່ອຍເພິ່ນເນາະ. ໄປ ໄປ ໄປຊະໄປ. ເວົ້າຫຼາຍຢ່າຫ່າງເດ້. ດຽວພາເຂົ້າໄປເບິ່ງຊົມບັນຍາກາດທາງບ້ານນ້ອງປັອບເພິ່ນ ພີ່ນ້ອງເນາະ ຊິຄືບ້ານຜູ້ອື່ນບໍ່ເນາະ. ໂອ້ ແຕ່ທາງບ້ານນ້ອງເພິ່ນນີ້ຊິມີແຕ່ໄວລຸ້ນ ຜູ້ບ່າວຜູ້ແພ້ວ ຫຼືວ່າຜູ້ຊາຍເຮັດຢູ່ເຮັດກິນເດ້ ພີ່ນ້ອງເນາະ. ວົນຢູ່ໄດ້ລະ ເຂົາເຈົ້າກໍໄດ້. ໃສ່ ສາວເກົາຫຼີ ຈັກແນວໜຶ່ງ ມາໂຕ ພີ່ນ້ອງເນາະ ກຸກຂົ້ວຢູ່. ໂອ້ ເພິ່ນອວຍພອນພະເຈົ້າ ແລ້ວບໍ່? ເລີຍປັດປັນກັບມາ ພີ່ນ້ອງເອີຍ. ເຫັນຢູ່ ມື້ນັ້ນອາດຈະເຫັນໃນຄລິບ ຄລິບເຈົ້າຖ່າຍກັບແມ່ບໍ່? ແມ່ເຈົ້າບໍ່? ແມ່ເຈົ້າເພິ່ນ ແມ່ເພິ່ນນັ້ນ ແມ່ອັນສາວປັນເພິ່ນນະ ເປັນອັນເຈົ້າຂອງດິນ ອັນນ່າ ທີ່ຂາຍໃຫ້ນ້ອງປັອບຫັ້ນນະ ພີ່ນ້ອງເນາະ. ເຮົາຮ່ວມເພິ່ນນີ້ເນາະ ມື້ໃດຖືກັນໄດ້ ມື້ໃດໄປເນາະ. ເນາະ ສຽງ ນີ້ສຽງແຕກຕ່ຳໆຢູ່ນີ້ ພີ່ນ້ອງເອີຍ. ມີແຕ່ຜູ້ບ່າວຜູ້ແພ້ວເນາະ ບ້ານເພິ່ນ. 7 ໂມງປາຍມື້ນີ້ ພີ່ນ້ອງເອີຍເນາະ ຫຼືວ່າ 8 ໂມງເຊົ້າເນາະ. ທາງບ່າວຈັນມາຄົນໝູ່ຄົນພວກເພິ່ນບໍ່ຈັກເນາະ ຄູຍັງບໍ່ເຫັນເນາະ. ເອົ້າ ພີ່ນ້ອງ ເຫັນເລີຍເນາະ ເວົ້າເພິ່ນສອງຄົນແລ້ວກັນ. ເນາະ ກ່ອນອື່ນເດີເນາະ ຄັບ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ທຸກຄົນ. ມື້ນີ້ກໍເປັນມື້ສັນວັນດີ ພີ່ນ້ອງເອີຍເນາະ ມື້ຂຶ້ນເຮືອນໃໝ່ ໃສ່ຫຍ້າງາມວ່າຊັ້ນຊະ ຂອງນ້ອງປັອບເພິ່ນ. ມື້ນີ້ກໍທາງບ່າວຈັນກໍຖືໂອກາດມາເດ້ ໂອ້ ບໍ່ກ້າເຂົ້າໃກ້ເດ້ຂ້ອຍ ມີແຕ່ພ້າກັບມີດເຈົ້າ. ເອີຍ ສະບາຍດີນ້ອງປັອບ. ໂອ້ ອັນນັ້ນກະມີແຕ່ຄົນງາມໆເດ້ມື້ນີ້ເນາະ ໃສ່ໂທນສີຂາວ ຂາວ. ເອີຍ ໃສ່ຄູ່ໆມາຄົບແລ້ວເນາະ. ເລີ່ມແລ້ວບໍ່? ເລີ່ມແລ້ວ. ໂອ້ ພວກອ້າຍມີຜູ້ໃດມາແດ່? ເຫັນແຕ່ບ່າວ ບ່າວສາລະວັນ ເນາະ. ຫາຫຼາຍເນາະຄົນເນາະ ພໍຢູ່ບໍ່ແນວກິນ? ເຈົ້າບໍ່ຮູ້ຄືກັນ. ເອົາ ພີ່ນ້ອງເອີຍ ກ່ອນຊິເບິ່ງທາງອື່ນທາງໄກ ກໍດຽວມື້ນີ້ມາຮ່ວມຍິນດີນຳເດີ. ຂອບໃຈເດີ. ກໍເປັນບໍ່ໄດ້ ເຮົາເຮັດຕົວນີ້ເອົາແລ້ວກັນ ພີ່ນ້ອງເອີຍເນາະ. ໝອນສອງໜ່ວຍເນາະ. ເຫັນວ່າຍັງບໍ່ທັນມີຄູ່ມີຄອງ ຜູ້ນັ້ນກໍບໍ່ມີ ຜູ້ນີ້ກໍບໍ່ມີ ກໍເອົາ ຕ້ອງເອົາໃຫ້ເປັນສອງຊະ ຈັ່ງຊິມີຜູ້ມານອນນຳເນາະ. ໂດຍ. ເອົາມາຮອບໜ້າຄືຊິເປັນງານແຕ່ງເນາະ ງານແຕ່ງກໍຮອດກັນຢູ່ຕິ. ດຽວບໍ່ຮູ້ຮອດແລ້ວເນາະ ບໍ່ມີໃຜເອົາ. ຄືບໍ່ມີໃຜເອົາ ເນາະ. ງານແຕ່ງກໍຢ່າລືມເຊີນເດີເຮີ້ຍເນາະ ຈັກເທື່ອພວກອ້າຍຍັງຢູ່ຂົງເຂດນີ້ຢູ່ ກໍຊິມາຮ່ວມນຳເນາະ ມາກິນຊີ້ນງົວນຳຢູ່. ທາງຊ່າງເພິ່ນເນາະ ທາງນັ້ນ ເພິ່ນ ເປັນສຽງກັນເພິ່ນ ໄດ້ບໍ່? ໄປເຄີຍຖ່າຍອັນເຮືອນນ້ອງ ອັນນີ້ໄດ້ຢູ່ ເພິ່ນນັ່ງ ເພິ່ນຮ້ອງເພງ ແລ້ວກະໜ້ອຍໜຶ່ງນີ້ແຫຼະ ເພາະວ່າຫຼາຍກະຢ້ານຕິດລິຂະສິດເພິ່ນ ພີ່ນ້ອງເອີຍ. ມີບໍ່ລິຂະສິດ? ເພິ່ນວ່າ ມີເລີຍຕິ ລິຂະສິດແລ້ວ ລິຂະສິດອັນນ່າ ຊົນເຜົ່າທາງນີ້ເດ້ ເປັນພາສາຊົນເຜົ່າ ແຕ່ວ່າແບບວ່າຄຳອວຍພອນນະ ເນາະ ຄຳຂອບຄຸນ ຖືວ່າເປັນມື້ສຳຄັນດີມື້ນີ້ເນາະ. ໂອ້ ງາມເປັນພິເສດເດີມື້ນີ້ ພີ່ນ້ອງເອີຍ. ຕັດອັນນ່າຮ້ານດຽວກັນໄປຈັກອັນນີ້? ຮະ? ໃຊ່ເຫາະ ສັ່ງເອົາ ບໍ່ໄດ້ຕັດ. ງາມໆໆເນາະ ອໍລືເພິ່ນເອີ້ນ ພີ່ນ້ອງເອີຍເນາະ. ຜູ້ນັ້ນເປັນເອື້ອຍ ຜູ້ນີ້ເປັນນ້ອງ ແມ່ນບໍ່? ຜູ້ນີ້ເປັນເອື້ອຍ. ໂອ້ ຜູ້ນີ້ຈັກປີເກາະ? 21 ແລ້ວ. 21 ວັນທີຫຍັງເກາະ? ວັນທີຫຍັງເກີດ? 2006. 2006. ໂດຍ. ວັນທີ 20 ເດືອນຫຍັງ? ເດືອນ 8 ນີ້. ເອົ້າ ກາຍແລ້ວ ກາຍແລ້ວ ກາຍແລ້ວ. ໂອ້ ວ່າຊິເປັນ ຄືວ່າເປັນມື້ນີ້ເລີຍນະ ພີ່ນ້ອງເອີຍເນາະ. ເອົາໄປເບິ່ງເບິ່ງ ເອົາ ໄປ ນ້ອງປັອບ ນ້ອງປັອບ ໂຕນີ້ໝອນນຳນ້ອງປັອບ ຫາຄູ່ເອົາເອງເດີຂອງເຈົ້າເດີ. ໂອເຄ ພີ່ນ້ອງເນາະ. ເອົາວ່າດຽວເນາະ ໂດຍ ຫາຄູ່ເອົາລາວເອງເນາະ ຫາຄູ່ເອົາເອງຂ້ອຍ. ໂດຍ ສະບາຍດີນ້ອງສາວດອກແຄ ແລ້ວກໍນ້ອງກອງມີ ພີ່ນ້ອງເອີຍ. ເອົາສູນລວມອັນສາວໆເດີມື້ນີ້ເນາະ. ໃສ ນ້ອງໆຫຼານໆ ມານຳລາງ. ເຮົາມາເຊົ້າໂພດຈັກເນາະ. ເຖິງວ່າຈັກໂມງອີ່ນີ້? 6 8 ໂມງຮອດແລ້ວບໍ່? 8 ໂມງນີ້ ແປດແລ້ວບໍ່? ບໍ່ໄດ້ເຊົ້າເດ້ນີ້ພີ່ນ້ອງ. ບໍ່ໄດ້ເຫັນກັນແຕ່ເຫິງເນາະ. ສະບາຍດີຢູ່ບໍ່? ໂອ້ ຜູ້ນີ້ອັນອ້ວນຂຶ້ນຄືເກົ່າແລ້ວບາດນີ້. ອ້ວນຫວາ? ອ້ວນແລ້ວ. ລາວຄຽດ ລາວຄຽດໄດ໋ ເວົ້າລາວອ້ວນ ລາວຄຽດໄດ໋. ບໍ່ໄດ້ຄຽດດອກ ເນາະ. ຂ້ອຍເວົ້າໄປຊີ້ ເມືອມື້ແລງບໍ່ກິນເຂົ້າ ຊິໂທດໄດ້ຂ້ອຍ. ບໍ່ ແຮງມັກເດ້ອ້ວນ ແຕ່ມັນບໍ່ອ້ວນ ມັນຈ່ອຍ. ຢ້ານວ່າເຈົ້າໄປລອຍອັນລົດຫຸ່ນເນາະ. ເນາະ ດີແລ້ວ ດີແລ້ວ ບາດນີ້ພີ່ນ້ອງ ສະແດງວ່າໂລກທີ່ລາວເປັນດີຂຶ້ນແລ້ວເນາະ. ໂລກຫຍັງ ລາວເປັນໂລກກະເພາະບໍ່? ເປັນໂລກກະເພາະ. ໂລກກະເພາະນີ້ ໂອ້ຍ ອັນຕະລາຍເດ້ ຈ່ອຍແລ້ວແຫຼະ. ເອົາໄປທັກທາຍທາງທີມຊ່າງກ່ອນເນາະ. ມາແລ້ວ ທາງອ້າຍບຸນຄົງກໍໄດ້ພີ່ນ້ອງເນາະ. ໃສໆ ມາ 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 ສະບາຍດີເຈົ້າ. ໂອ້ຍເນາະ ນ້ອງໄຊຄືວ່າເມືອກ່ອນແລ້ວ ນ້ອງໄຊ? ໄຊໄປອັນນ່າ ຈົດຊື່ທາງມີນາ. ທາງນ້ອງມີນາ ຈົດຊື່ທາງນ້ອງມີນາ. ເອົາເພິ່ນເຂົ້າສຳມະໂນຄົວບໍ່? ໂດຍ ບໍ່ແມ່ນ ຈົດຊື່ອັນນ່າ ເຂົ້າໂຮງຮຽນ. ໂອ້ ໂດຍ ໂດຍ ເຂົ້າໂຮງຮຽນຢູ່. ນ້ອງມີນານີ້ເພິ່ນເຂົ້າສຳມະໂນຄົວຂອງທາງຊຸມເຈົ້າຢູ່ພີ້ແລ້ວບໍ່? ຍັງບໍ່ໄດ້ເຂົ້າຢູ່ ແຕ່ວ່າໃຫ້ແລ່ນເຂົ້າໂຮງຮຽນກ່ອນຫັ້ນນະ. ໂດຍ ໂດຍ ເຂົ້າໂຮງຮຽນກ່ອນ ແລ່ນອັນນັ້ນ ເຮັດແບບວ່າເປັນຂັ້ນຕອນເອົາຫັ້ນນະ. ໂດຍ ໂດຍ ໄປຊັ້ນ. ໂອ້ ຄ ຄືຂຶ້ນແບບດຽວກັນເລີຍເນາະ ກັບບ້ານເຈົ້າ ບຸນຄົງ ແມ່ນບໍ່? ເນາະ. ແມ່ນບໍ່? ຂຶ້ນແບບດຽວກັນບໍ່ກັບບ້ານເຈົ້າ? ບໍ່ ມັນແຕກຕ່າງເດ້ ເພິ່ນຖືພະເຢຊູ. ເຮົາ ບໍ່ໄດ້ຖືພະເຢຊູເນາະ. ຕ່າງເນາະ ເຮົາກໍຍັງບໍ່ໄດ້ເຫັນເດ້ ເພິ່ນ ໄປບໍ່ ລອງບໍ່? ສະບາຍດີເດີສາວນຳເດີ. ໂອ້ ມີແຕ່ສາວງາມໆເນາະ. ໄປໆ ໃຫ້ນ້ອງເພິ່ນເອົາໝອນໄປໄວ້ກ່ອນ. ຫຼາຍຄົນຢູ່ເນາະ. ຍ່າງກ່ອນເຈົ້າ. ລອງຂຶ້ນເບິ່ງກ່ອນພີ່ນ້ອງ. ມີຄົນເຕັມເລີຍພີ່ນ້ອງນະ. ເຂົາອ່ານໜັງສື. ເຂົາເຈົ້າອ່ານໜັງສື. ແມ່ນ ເຂົາເຈົ້າກໍມີວິທີຂອງເພິ່ນນີ້ແຫຼະ. ໂອ້ ເພິ່ນກໍມາພີ້ເນາະ. ໃກ້ແລ້ວ ໃກ້ແລ້ວພີ່ນ້ອງ ໃກ້ຊິແລ້ວແລ້ວ. ເພິ່ນຖືສາສະໜາ. ມາ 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 ໂດຍ ນ້ອງລຽງ ນ້ອງໃຈດີ ນີ້ນ້ອງໃຈດີ ນ້ອງແຕ່ງຈິງພີ່ນ້ອງເນາະ. ມາ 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 ສະບາຍດີທາງນ້ອງນູລາເນາະ. ບໍ່ ຕອນນັ້ນເນາະ ບໍ່ເບິ່ງຕອນນັ້ນນ້ອຍໆເດ້ເພິ່ນເນາະ. ໂດຍ ໃຫຍ່ກວ່າເອື້ອຍແລ້ວບາດນີ້ເນາະ. ໃຫຍ່ກວ່າເອື້ອຍແລ້ວ. ໃສ່ ມາຢືນທຽບກັນເບິ່ງຫະ. ເອົາ ເອື້ອຍກັບນ້ອງ ບັດນີ້ສ່ຳກັນເລີຍບັດນີ້ເນາະ. ນ້ອງນູລາຈັກປີແລ້ວ ນ້ອງນູລານີ້? ໂອ້ ຍັງຂີ້ສູງຢູ່ຊັ້ນເນາະ. ຂ້ອຍ 21 ປີແລ້ວ ຂ້ອຍ 21 ແລ້ວ. ເຖົ້າແລ້ວເນາະ. 21 ແລ້ວ. ທຳໃຈ ທຳໃຈ. ໂດຍ ທຳໃຈແລ້ວບັດນີ້ ເນາະ. ບໍ່ມີໃຫ້ກຳລັງໃຈເລີຍ ຂ້ອຍມີແຕ່ຊ້ຳເຕີມຢ່າງດຽວເລີຍຂ້ອຍ. ເປັນຫຍັງ ບໍ່ມີເຄື່ອງໃຊ້ ບໍ່ໄດ້ຊັກເຄື່ອງ ບໍ່ມີແຫຼະ. ມາຈັກຄົນມື້ນີ້? ເອື້ອຍຕອນນັ້ນ ສາມບໍ່? ແມ່ນ ປີກາຍນີ້ຍັງນ້ອຍ ປີນີ້ໃຫຍ່ແລ້ວ. ນີ້ ໂອ້ ໂອ້ ລາວສູງກວ່າເອື້ອຍເນາະ. ສູງກວ່າເອື້ອຍອີກ. ປີໜ້າຍັງຊິສູງຢູ່ ປີໜ້ານີ້ເນາະ. ປີໜ້າມັນຊິເຖົ້າແລ້ວ. ງາມກວ່າ ເອື້ອຍ. ບໍ່ເຖົ້າດອກ ບໍ່ເຖົ້າດອກ ບໍ່ເຖົ້າດອກ. ຢ່າເສຍໃຈເດ້ ກຳໆແຫຼະເນາະ. ເມືອລາວບໍ່ກິນເຂົ້າເດ້ ເນາະ. ຈັກໜ້ອຍ ໂອ້ຍ ດຽວພໍ່ຕ້ອງໃສ່ເວົ້າຂ້ອຍ. ບໍ່ ຂະໜາດໃສ່ເກີບດຽວນີ້ເນາະ ເຮົາຍັງຊ້ຳລາວເລີຍ. ອັນນ່າ ແບບວ່າເອື້ອຍກັບນ້ອງ ຄືກັນຢູ່ເນາະ. ແມ່ນໆ ຄືຢູ່. ໂອ້ ແນ່ນອນແລ້ວເວົ້າເນາະ ເຈົ້າກໍໄດ້ ເນາະ ເຈົ້ານີ້ຊິເຖົ້າແລ້ວ. ແລ້ວເວົ້າບໍ່ມີປອບໃຈຫຍັງ ຍັງມີແຕ່ຊ້ຳເຕີມວ່າ. ຄຳປອບໃຈ. ເວົ້າຫຍອກເດີນ້ອງເດີເນາະ. ຫຍອກເດີລະໜ້ອຍເດີ. ໂອ້ຍ ບໍ່ເປັນຫຍັງ ຂອບໃຈຫຼາຍໆ. ດີນຳເນາະ ທີ່ໄດ້ມາຂຶ້ນບ້ານໃໝ່. ທີ່ທາງນີ້ກໍແຊວໆຢູ່. ໄປນັ່ງຢູ່ກໍໄດ້ຫຼາຍເນາະ. ເຫັນຕອນນ້ອງເພິ່ນຊິເຂີນໄປກວ່ານີ້. ໄປຫຼິ້ນ ໄປຈົດຊື່ນ້ອງມີນາ. ໂອ້ຍ ໄດ້ຫຍັງມາຫຼາຍສາວບຸນນະ? ມີແຕ່ຜັກແຕ່ຫຍ້າເນາະ. ສະບາຍດີທາງບ່າວບຸນພີ່ນ້ອງເນາະ. ວ່າຊິແມ່ນຜັກບຸ້ງໄຟແດງ ມາດອກ. ເຈົ້າຂອງເຮືອນເພິ່ນລະວ່າຕົ້ມໃຫ້ກິນ. ໄປຊື້ຜັກເສີມຢູ່ຊາຍແດນ ແລ້ວພໍ່ແມ່ນ້ອງນ້ຳເພິ່ນຂາຍ ກໍເລີຍຊື້ຊ່ອຍເພິ່ນ. ເພາະວ່າທັງ ເລີຍເອົາມາໃຫ້ເພິ່ນບັດນີ້. ຄັກແລ້ວໂຕນີ້ ຊອຍໂຕນີ້ແລ້ວຄັກ. ລາບເນາະ ໄດ້ກິນກັບລາບກັບກ້ອຍ. ຢູ່ເທິງຜູ້ໃດ? ກຳລັງອັນນ່າສວດຍັງ ສວດພອນຢູ່ ພອນພະເຈົ້າ ເປັນພິທີເພິ່ນຢູ່. ໃກ້ແລ້ວ ໃກ້ຊິແລ້ວແລ້ວ. ເອົາ ມີຫຍັງຈຸ່ມຫຍັງຫັ້ນນະ? ໂອ້ຍ ລວມພົນ ລະລາຍມາຫຼາຍເດ້ມື້ນີ້. ໄປເບິ່ງ ໄປເບິ່ງ. ເນາະ ດາລາ ງາມນີ້ເອງ. ດີນະເນາະ. ເນາະ ຜູ້ນີ້ຜູ້ຕິດຕາມເທົ່າໃດແລ້ວ? ຕາມ ຊິເຂົ້າ 2400 ແລ້ວ. ອໍ ເນາະ. ະບາຍດີເດີພີ່ນ້ອງເດີ ສະບາຍດີເດີ ຝາກເນື້ອຝາກໂຕນຳນີ້ເດີ. ຊຸມຂ້ອຍນີ້ແຫຼະຊິຝາກເນາະ ຝາກເນື້ອຝາກຕົວ ແຕ່ກີ້ນັ້ນຊຸມອ້າຍ ສຳພາດຊຸມນ້ອງ ມື້ນີ້ນ້ອງຊິສຳພາດອ້າຍຄືນເນາະ. ເອົາ ເອົາແລ້ວ ບາດນີ້ຕາຍຄັກຊິຕອບບໍ່ໄດ້ເດ້ບາດນີ້ເນາະ ບາດນີ້ເນາະ ສັ່ນບືນໆລາວເດີຂ້ອຍບາດ ສັ່ນບືນໆລາວ ເນາະ. ເອົາ ພີ່ນ້ອງເອີຍ ກະຍິນດີນຳເນາະ ໄດ້ຊ່ອງໃໝ່ ຖ່າຍແບບທົ່ວໄປເນາະ ໂດຍ ວິຖີຊີວິດການເປັນຢູ່ ອັນນີ້ກໍບໍ່ຮູ້ວ່າຊິຜ່ານຫຼືບໍ່ເດ້ ແບບວ່າໃຫ້ຫວຽດຕັ້ງ ບໍ່ຮູ້ວ່າຊິຜ່ານຫຼືບໍ່ເດ້. ໂອ້ຍ ໂອ້ ຫວຽດຕັ້ງໃຫ້ບໍ່? ເສຍດາຍນຳຫຼັງເດ້ບໍ່ແຫຼະ. ຮູ້ຄືກັນ ເພາະວ່າຊິຖ່າຍເລ່ນໆຊີວິດເດ້ ຊີວິດແບບວ່າປະຈຳວັນເດ້ ແບບວ່າຢາກເປັນຢູທູບເບີຄືກັນເດ້ ບໍ່ຮູ້ວ່າຊິເປັນໄດ້ຫຼືບໍ່. ແລ້ວແຫຼະ ຂ້ອຍບາດນີ້ບໍ່ມີນາກິນແລ້ວ ຂ້ອຍບາດນີ້ ແຍ່ງອາຊີບກັນແລ້ວບາດນີ້ ພີ່ນ້ອງເອີຍເນາະ. ເຈົ້າໃຫ້ຫວຽດຕັ້ງໃຫ້ບໍ່? ໂດຍ ແຕ່ວ່າຈື່ໄອດີ ຈື່ນັ້ນເດີ ຈື່ລະຫັດ ໄອດີຈື່ຢູ່ບໍ່ລະ? ຈື່ ທຳໄວ້ແລ້ວ. ໂອເຄ ໄອດີໄດ້ກໍໄດ້ຢູ່ແລ້ວ. ແຕ່ວ່າເຮົາເຮັດແບບດິນໆນີ້ ມັນຜ່ານມາຈັກມື້ໜຶ່ງນີ້ ເສຍດາຍເດ້ເນາະ ເສຍດາຍເດ້ເນາະ ເລີ່ມໃໝ່ ສ່ຳວ່າເລີ່ມໃໝ່ແຫຼະ. ໂດຍ ເນາະ ແຕ່ເນາະ ກໍຄັນມັນຜິດພາດກໍປະສົບການ ເນາະ ພີ່ນ້ອງ ຈຶ່ງພໍຈຶ່ງວ່າຂຶ້ນຕາກ້ອງກັນວ່າ ຕາກ້ອງງາມອີ່ຫຼີ ເອີຍ ບໍ່ຍອກເອື້ອຍນະ ພີ່ນ້ອງ ຍອກແຕ່ນ້ອງ ພໍ ຝາກຊ່ອງເດີ FC ຊ່ອງບ່າວຈັນ ບ່າວບຸນ ບ່າວເພິ່ງ ເດີເນາະ ໂອ້ເນາະ ອີກປະມານຈັກ 2 ເດືອນ ຊຸມອ້າຍກໍຊິມາຝາກໂຕຊຸມເຈົ້າແລ້ວບາດນີ້ນະ. ໂອ້ ຮອດ 2 ເດືອນແລ້ວ ອີກເດືອນໜຶ່ງເນາະ ຝາກຕອນນີ້ເລີຍບໍ່? ໂອ້ ຈັກໜ້ອຍນ້ອງຫຍັງກໍ ນ້ອງມະນຸລາເນາະ ມະນຸລາ ໂນລາກໍພໍແລ້ວເນາະ ນ້ອງມະນຸລາ ໂນລາ ຮະ ໂນລາ ນ້ອງມະນຸລາແລ້ວແຫຼະ ມັນມະໂນລານີ້ຂະໜົມໄທເດ້. ເອົ້າ ນາງມະນຸລາເດ້ເນາະ. ເອົາຊັ້ນບໍ່ຊະ ລາວກໍຍິ້ມມາລາວກໍ ນ້ອງໂນລາ ເອົາເນາະ ນ້ອງໂນລາກໍມີຊ່ອງເດ້ ຊ່ອງໃດນີ້ເນາະ. ອໍ ຊ່ອງດຽວ ຝາກຕິດຕາມເດີ ຊ່ອງຊື່ວ່າລານ້ອຍສາວລາວ ພາສາໄທ ເດີ ນ້ອຍສາວລາວ ນ້ອງນ້ຳ ໂອ້ ເຫັນຢູ່ ເຫັນຢູ່ເນາະ ເຫັນຢູ່ຊ່ອງລາວ ກົດຕິດຕາມນຳຂ້ອຍກໍໄດ້ ເນາະ. ໂອ້ຍ ເບິ່ງຢູ່ໃດ໋ ເບິ່ງກໍຝາກເບິ່ງ ຝາກຕິດຕາມ ມື້ກ່ອນນະ ເຫັນວ່າຂີ່ລົດໄປລົ້ມບໍ່? ໂດຍ ວ້າ ຫົວສັກໄປ ແມ່ນ ຂ້ອຍໂດນອີ່ຕົນແຕ່ຕາກ້ອງແລ້ວຂ້ອຍ ຕົກໃຈ ຕາກ້ອງກໍຕົກໃຈ ເນາະ. ໂອ້ຍ ເຮັດໄດ້ ເອົາ ເອົາ ຫົວສັກກຸ້ນໂລດ ໂອ້ ວ່າ ເອົາມາ ເດີ ພີ່ນ້ອງເນາະ ກໍເປັນສີສັນໃນງານວ່າຊັ້ນຊະ. ເຊີນນັ່ງເດີນ້ອງເດີ ເຊີນນັ່ງເດີ. ໂອເຄ ເວົ້າຫຍອກນ້ອງເພິ່ນໜ້ອຍໜຶ່ງ ເປັນຫຍັງເນາະ ເພິ່ນມີນ້ອງສາວງາມ ລາວມີຊ່ອງເປັນຂອງຕົວເອງເບິດແລ້ວເນາະ ຍິນດີນຳເນາະ ຊິໄດ້ ພີ່ນ້ອງເພິ່ນກໍຊິໄດ້ຕິດຕາມເນາະ ໄດ້ຕິດຕາມການເປັນຢູ່ຂອງພວກເພິ່ນ ພີ່ນ້ອງ ພວກເຮົາກໍຍິນດີເນາະ ດີໃຈດ້ວຍຊ້ຳ ທີ່ວ່າໄດ້ເປັນສ່ວນໜຶ່ງທີ່ວ່າເຮັດໃຫ້ພວກນ້ອງເພິ່ນມີຈຸດນີ້ໄດ້ເນາະ ດີໃຈ ດີໃຈ ພີ່ນ້ອງ. ເອົາ ມື້ນີ້ກໍບໍ່ມີຫຍັງຫຼາຍເດ້ພີ່ນ້ອງເນາະ ເພິ່ນຊິຫາກິນເຂົ້າກິນນ້ຳຢູ່ທີ່ເຫິງເນາະ ທາງພວກເຮົາຊິໄປທາງອື່ນກ່ອນໄດ້ບາດ. ໂອ້ ສັງເກດເບິ່ງບ້ານເພິ່ນມີແຕ່ຜູ້ຊາຍເນາະ ເຮັດກິນເນາະ ເຂົ້າທ່າຢູ່ພີ່ນ້ອງເນາະ. ຢູ່ ພາກັນມາເບິ່ງກ່ອນເນາະ ມາເບິ່ງທາງນີ້ກ່ອນ ມາເບິ່ງທາງເບິ່ງຢູ່ເບິ່ງກິນກ່ອນ. ເຂົ້ານີ້ຍັງບໍ່ທັນແລ້ວ. ໄປ ສະມີແຕ່ເກັບພາບບັນຍາກາດເລັກນ້ອຍ ກໍຊິຂໍຕົວລ່ຳລາກ່ອນເດີບັດນີ້ເດີເນາະ. ໄປກັນເດີທາງອ້າຍບຸນຄົງເດີ ໂດຍໆເນາະ. ໂອ້ ເນາະ ເຂົາເຈົ້າປ່ຽນໄປແຮງເດ້ເນາະ ແຕ່ລະຜູ້ແຕ່ລະຄົນນີ້ເນາະ. ດີໄດ໋ເນາະ ອ້າຍບຸນຄົງເນາະ. ອ້າວເນາະ ກໍດີແລ້ວພີ່ນ້ອງເນາະ ມີວິວັດທະນາການຂອງມະນຸດເຮົານີ້ກໍບໍ່ໄດ້ຢູ່ຄືເກົ່າເດ້ພີ່ນ້ອງເນາະ. ອັນນີ້ເປັນທາງບ້ານສະກີ ອັນນີ້ເປັນທາງບ້ານກະດັບເນາະ. ທາງ ໂອ້ ທາງກະດັບນີ້ ເພິ່ນຊິຂຶ້ນມໍເບິດໄດ້ນີ້ເນາະ. ນ້ອງປັອບ ນ້ອງປັອບ ອັນທາງພີ່ໄມ້ຊິໄປກ່ອນແລ້ວໄດ໋ບັດນີ້ເດີ. ເດີ ຍັງມີວຽກຂ້າງໜ້າຢູ່ ເພິ່ນມາສົ່ງໄມ້. ບໍ່ເປັນຫຍັງດອກ ດຽວຊິວົນມາໃໝ່ກໍໄດ້ ຄັນມາໄດ້. ໂດຍ ດຽວຈະມາຊິໄປກ່ອນເດີເນາະ. ໄປຄືກັນ. ມີແຕ່ວ່າຊິຂໍຕົວລ່ຳລາກ່ອນ ມີແຕ່ເບິ່ງແຂກເບິ່ງຄົນເດີນ້ອງເດີເນາະ ໃຫ້ເຈົ້າຂຶ້ນເຮືອນໃໝ່ເລີຍ. ມີແຕ່ສິ່ງດີໆເຂົ້າມາເດີນ້ອງເດີ. ນ້ອງໃຈດີເນາະ. ເອົ້າ ໝູ່ໄປໃສລະ? ມາບໍ່ຄົບເລີຍນີ້ເນາະ. ນ້ອງຫຍັງ ນ້ອງວຽງ ນ້ອງວຽງຈິງ. ພີ້ເດ້ ພີ້. ໃຊ່ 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 ລະມາຢືນນີ້ ມາຊິຖ່າຍຮູບກັບເພິ່ນແດ່ຈັກບາດໜຶ່ງ. ຢືນຫັ້ນແຫຼະ ມັນຈັ່ງຂາວແດ່. ເອີ ຂໍຖ່າຍຮູບນຳແດ່ ມັນຈັ່ງແຈ້ງແດ່. ລວມຄົນຄົນໜາ ມາພີ້ ມາພີ້. ເປັນນາງເອກເດ້ມື້ນີ້ພີ່ນ້ອງ ມີນາງເອກໃນຕຳນານ ມີນາງເອກໃນປັດຈຸບັນ. ຕຳນານກັບອັນປັດຈຸບັນບໍ່? ໂອ້ຍເນາະ ຄຽດເດ້ຂ້ອຍຄັນເວົ້າແນວນີ້ນີ້. ນ້ອງຊາຍກັບເຂົາເດ້ນ້ອງເນາະ. ດຽວໃຫ້ ໃຫ້ພໍ່ເຈົ້າຈັບ ຈັບໃຫ້ກໍໄດ້. ມາ ມາລູກມາ. ຖ່າຍຮູບໃຫ້ແດ່ເດີ. ແມ່ນ. ໂອ້ ນາງເອກເດ້ນີ້. ນ້ອງໄວ ນ້ອງໄວ ເອີ ເຊັດບາດນີ້ ເຊັດບາດນີ້. ອັນນີ້ຄືເຄສທີ່ທີມງານໄປຖ່າຍ ຫຼືວ່າເຄີຍຊ່ອຍເຫຼືອມາພີ່ນ້ອງເນາະ. ເປັນເຄສທີ່ພວກເຮົາເຄີຍຊ່ອຍເຫຼືອມາ. ຢືນ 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 ກ້ອງບາດນີ້. ຢືນ ຢືນລຽງກັນເດີເນາະ. ເດີ ໜຶ່ງ ສອງ ສາມ. ແນມເດີ ແນມເດີ. ຜູ້ໃດບູດ ຜູ້ໃດໜ້າບໍ່ຍິ້ມກະແລ້ວ ແລ້ວເລີຍ. ຍິ້ມ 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 ຍິ້ມ. ໜຶ່ງ ສອງ. ອ້າປາກ ອ້າປາກ. ເອົາເລີຍ. ບໍ່ແມ່ນສະແກນຈ່າຍໄດ້. ເຮີ້ຍ ອັນຖອຍ ຖອຍອອກມາອີກໜ້ອຍໜຶ່ງເດີ. ບໍ່ແມ່ນສະແກນຈ່າຍເງິນເດ້ເນາະ ໃຫ້ອ້າປາກ ງຽງຊ້າຍງຽງຂວາ. ໜຶ່ງ ໜຶ່ງສາມ ໜຶ່ງສາມ. ເອີເນາະ ອັນນີ້ກໍເປັນອັນນ້ອງໆເພິ່ນພີ່ນ້ອງເນາະ ທີ່ຊຸມເຮົາເຄີຍໄດ້ຊ່ອຍເຫຼືອ ຫຼືວ່າໄດ້ທຳຄວາມຮູ້ຈັກກັບນ້ອງໆເພິ່ນທີ່ຜ່ານມາພີ່ນ້ອງເນາະ. ຖ້າຢາກຮູ້ວ່ານ້ອງໆເພິ່ນມີໃຜແດ່ ມີນ້ອງແຕງຈິງ ຂໍໂທດຂໍອະໄພ ລອງອັນແນະນຳມາເບິ່ງນ້ອງເນາະ. ມາແນະນຳກ່ອນ ທາງນີ້ກ່ອນ ແນະນຳມາ. ໂອເຄ ໂອເຄ ໜຶ່ງ ສອງ ສາມ ເຈດີ ເຈດີ ນ້ອງເຈດີພີ່ນ້ອງເນາະ. ສະບາຍດີ. ບອກຊື່ກ່ອນ ບາງເທື່ອປ້າລຸງເນາະ ຫາກະແບບວ່າ ເພື່ອມື້ໜ້າມື້ໃນປ້າລຸງເພິ່ນຈື່ໄດ້ເດ້ຊະເນາະ. ໂດຍ ໂດຍ. ແມ່ນຳ ແນະນຳຊື່ແມ່. ນ້ອງນ້ຳ ນ້ອງນ້ຳ. ເອົ້າ ເຮົາຢູ່ ໂດຍ ນ້ອງນ້ຳ ນ້ອງມະໂນລາ ນ້ອງປັອບ ອັນນັ້ນກະນ້ອງນ້ຳສາວຜູ້ໄທເນາະ ອັນນັ້ນກະ ໂດຍ ໂດຍເນາະ. ສະບາຍດີເດີນ້ອງໄຊເດີ. ຝາກຕິດຕາມເດີ ຊ່ອງຢູທູບນ້ອງໄຊສາຍລຸຍເດີ. ໂດຍ ນ້ອງກອງມີ ນ້ອງລ້ຽງ ນ້ອງໄວ. ນີ້ ອະນາຄົດກະບໍ່ແນ່ພີ່ນ້ອງເນາະ ນ້ອງໆເພິ່ນອາດຊິລວມຕົວກັນ ກະມີໄດ້ເນາະ. ເອີເນາະ ລະເບີດເຖີດເທິງເລີຍເຂດເຊໂປນນີ້ບັດນີ້ເນາະ. ເນາະ ເອີ ຄູ່ ຫຼືວ່ານ້ອງນຸ່ງເພິ່ນມາໃນມື້ນີ້ ຊາວຢູທູບໄດ້ເຮົາສາມຄົນເນາະ. ດີໃຈແຮງ ແລ້ວກະມີຄວາມສຸກພ້ອມ ແລ້ວກະເຫັນທາງໝູ່ມາງາມ. ອັນນີ້ຖືວ່າຄົບເບິດແລ້ວບໍ່? ຄົບແລ້ວບໍ່ ໝູ່ຝ່າຍສາວນີ້? ອາດຊິບໍ່ຄົບແດ່ ເພາະວ່າໝູ່ກະໄປເຮັດວຽກເບິດ ໄປເຮືອນເພິ່ນນີ້ກະບໍ່ຄ່ອຍພໍ້ ເມື່ອວານນີ້ບໍ່ພໍ້ຫຼາຍປານໃດ. ເຮົາຍັງຂາດນ້ອງລ້ຽງເນາະ. ເອີ ແມ່ນແລ້ວ ນ້ອງລ້ຽງອີກຄົນໜຶ່ງຫັ້ນນະ. ໂອ້ຍ ລືມນ້ອງລ້ຽງ. ໂອ້ຍ ນ້ອງລ້ຽງໄປລ້ຽງແລ້ວອົກຫັກບໍ່ ນັ່ງຢູ່ພຸ້ນຜູ້ດຽວ. ມັນຊິມີລ້ຽງອີກຄົນໜຶ່ງເນາະ. ລືມນ້ອງລ້ຽງ ລືມນ້ອງລ້ຽງ. ກຳລັງເປັນອັນນ່າແຕກສາວຢູ່ເນາະ ອັນນ່າພວກນ້ອງເພິ່ນກຳລັງສິວຂຶ້ນ ເພິ່ນອາຍເນາະ. ນ້ອງອັນເຕັງຈິງ ນ້ອງເຕັງຈິງເນາະ ນ້ອງໃຈດີ ນ້ອງລ້ຽງ ແລ້ວກະນ້ອງໄວ ໄວລຸ້ນ ໄວສາວຂຶ້ນມາ. ຂອບຄຸນ ຜັກເສີມເອົາໄປໃຫ້ເຂົາ ແລ້ວຍັງເອົາໄວ້ນ້ອງ ເອົາໄວ້ແມ່. ໂດຍ ໂດຍ. ໂອເຄຊະເນາະ ນ້ອງປັອບ ທາງອ້າຍກະຊິໄປກ່ອນເດີເນາະ ບາດນີ້ ເນາະ ຂໍຕົວກ່ອນເດີ. ງານເຮົານີ້ຍັງມາບໍ່ໄດ້ເນາະ ໄປທາງອື່ນຕໍ່ກ່ອນ. ຍິນດີນຳເດີເນາະ ອົບອຸ່ນອີ່ຫຼີພີ່ນ້ອງ. ສະບາຍດີ ສະບາຍດີ. ແລ້ວກໍຂໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ແລະ ທາງ FC ທີ່ເຂົ້າມາຮັບມາຊົມ ແລ້ວກໍຄອຍໃຫ້ກຳລັງໃຈ ແລ້ວກໍຊັບພອດນ້ອງ ແລ້ວກໍທາງອ້າຍນຳເດີ. ໂດຍ. ທາງນ້ອງກໍບໍ່ມີຫຍັງໃຫ້ ນອກຈາກການຂອບຄຸນ ໃຫ້ທາງອ້າຍໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງຕະຫຼອດປີ ແລ້ວກໍຕະຫຼອດໄປ ຂໍພະເຈົ້າອວຍພອນເດີ. ໂອ້ຍ ເອົາ ຂອບໃຈນ້ອງຫຼາຍໆ ພີ່ນ້ອງເນາະ. ນ້ອງເພິ່ນກໍມີມື້ນີ້ເນາະ ສຸດແສນດີໃຈເນາະ ເນາະ. ເນາະ ໂອ້ ມາແລ້ວຜູ້ບາດນີ້ ທີມງານເຮົາ. ຕກໂຄບໆໂລດພີ່ນ້ອງເອີຍ. ເອົາ ທາງເຮົາກໍຂໍຕົວລ່ຳລາກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນກັນແລ້ວກັນເນາະ. ເອົາເປັນວ່າສະບາຍດີເຈົ້າ.